ເອົາເນາະພີ່ນ້ອງ ຫຼັງຈາກໄດ້ຍໍເຮືອນຍໍເສົາບ້ານນ້ອງໄກ່ທອງເພິ່ນສຳເລັດພີ່ນ້ອງເອີຍ, ມື້ນີ້ທາງບ່າວນ້ອຍກໍມີພາລະກິດຕື່ມອີກເນາະ ກໍຄືຫີນກັບຊາຍພີ່ນ້ອງເອີຍເນາະ, ຫ້ອງນ້ຳນ້ອງລິນດາ ນ້ອງກັນຍາເພິ່ນພີ່ນ້ອງເອີຍເນາະ. ນີ້ກໍເປັນທາງຜູ້ໃຫຍ່ໃຈດີຫຼາຍຜູ້ຫຼາຍທ່ານພີ່ນ້ອງສົມທົບເຂົ້າມາເນາະ. ທ່ານທີໜຶ່ງກໍຄືເອື້ອຍລິຊາພີ່ນ້ອງ ເພິ່ນຢູ່ທາງ USA ພີ່ນ້ອງ ມີປັດໄຈເຂົ້າມາກະ 200 ໂດລາເນາະ. ແລະບັດນີ້ທ່ານຕໍ່ມາເນາະພີ່ນ້ອງ ກໍຄືພໍ່ຄຳມີພີ່ນ້ອງ ເພິ່ນກໍຢູ່ທາງ USA ຄືກັນ ມີປັດໄຈເຂົ້າມາກະ 200 ໂດລາຄືກັນເນາະ. ແລ້ວກະຜູ້ໃຫຍ່ໃຈດີທາງຝັ່ງໄທພີ່ນ້ອງ ບັດນີ້ເພິ່ນກະ ທາງແມ່ປ້າໃຈດີເພິ່ນກະມີປັດໄຈເຂົ້າມາຢູ່ 2,000 ບາດ. ທ່ານສຸດທ້າຍພີ່ນ້ອງ ບັດນີ້ກະຄືອ້າຍເພິ່ນຢູ່ທາງອິດສະຣາເອວເນາະ ເພິ່ນກະມີປັດໄຈເຂົ້າມາຢູ່ 1,000 ບາດພີ່ນ້ອງ ສົມທົບເຂົ້າມາເນາະ. ລວມຈຳນວນກະເປັນຈຳນວນຢູ່ 10,250,000 ກີບເນາະພີ່ນ້ອງ ຫຼືວ່າ 50 ພັນນັ້ນແຫຼະ. ກະຖືວ່າມາຊື້ອຸປະກອນຫ້ອງນອກຫ້ອງນ້ຳພີ່ນ້ອງ ບໍ່ວ່າຊິເປັນຫີນ ຊາຍ ບລັອກ ປະຕູ ວົງກົບ ແລະກໍອຸປະກອນຕ່າງໆນັ້ນແຫຼະພີ່ນ້ອງເນາະ. ກໍຖືວ່າເກືອບຄົບວົງຈອນພີ່ນ້ອງເນາະ. ຍັງແຕ່ສັງກະສີພີ່ນ້ອງເນາະ, ສັງກະສີກໍຊິສັ່ງນຳຫຼັງພີ່ນ້ອງ ຖ້າມັນເຫຼືອເນາະ. ອັນນີ້ກໍຖືວ່າເບິ່ງຕົວຈິງນຳກັນພີ່ນ້ອງ ວ່າມັນເບິດເທົ່າໃດເນາະ ແລະກໍມັນເຫຼືອກໍຊິຊື້ທີ່ວ່າມັນຍັງຂາດເນາະ. ສິ່ງທີ່ມັນຂາດກໍຄືພີ່ນ້ອງ ຄ່າຊ່າງເນາະ, ຄ່າຊ່າງກໍຍັງບໍ່ທັນໄດ້ມີພີ່ນ້ອງເອີຍເນາະ. ທາງບ່າວນ້ອຍກໍບໍ່ຮູ້ວ່າມັນຊິເຫຼືອເທົ່າໃດ ກໍເບິ່ງຕາມຕົວຈິງພີ່ນ້ອງເນາະ. ນີ້ກໍມີທັງຫີນ ທັງຊາຍ ທັງບລັອກ ບັດນີ້ກໍລວມຈຳນວນແລ້ວ ກໍບ່າວນ້ອຍກໍຊິແຈ້ງອີກເທື່ອໜຶ່ງເນາະພີ່ນ້ອງ ເງິນມັນເຫຼືອສ່ຳໃດພີ່ນ້ອງ. ໂອເຄ ເອົາ ຈັ່ງໃດກໍຂໍຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນເນາະ ທີ່ສົມທົບເຂົ້າມາຊື້ຫີນຊື້ຊາຍພີ່ນ້ອງ. ກໍຂໍໃຫ້ເພິ່ນຢູ່ດີມີແຮງເດີ, ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມດັ່ງປາດຖະໜາ, ນອນຫຼັບກໍໃຫ້ໄດ້ເງິນໝື່ນ ນອນຕື່ນກໍໃຫ້ໄດ້ເງິນແສນ, ແບມືມາກໍຂໍໃຫ້ໄດ້ແກ້ວມະນີໂຊກ, ໂທດຮ້າຍກໍຢ່າມາພາດ ມານຮ້າຍກໍຢ່າມາບຽດ, ຄວາມຂີ້ດຽດກໍຢ່າມາໃກ້ ຄວາມຈັງໄລກໍຢ່າມາຕ່າວເນາະ. ຄັນຢາກທານໄປແລ້ວກໍຂໍໃຫ້ໄຫຼມາຄືເກົ່າ, ທານມື້ເຊົ້າກໍຂໍໃຫ້ໄຫຼເຂົ້າມື້ແລງເນາະ. ເຈົ້າຊິເຮັດທຸລະກິດການຄ້າຂາຍຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ, ເຈົ້າຊິເດີນທາງໄປທາງໃດກໍຂໍໃຫ້ຕະຫຼອດປອດໄພ, ບໍ່ວ່າຊິຂຶ້ນເໜືອຫຼືລົງໃຕ້ກໍຂໍໃຫ້ຮອດ ຂໍໃຫ້ຈອດ ຂໍໃຫ້ເຖິງເດີ, ອາຍຸໝັ້ນຂວັນຍືນ ເບິດສູ່ຜູ້ສູ່ຄົນໃນຄອບຄົວເຈົ້າ ລວມທັງ FC ພ້ອມເນາະ. ຖ້າຂາດ FC ກໍບໍ່ໄດ້ພີ່ນ້ອງເນາະ. ເພິ່ນກໍເປັນກຳລັງໃຈໃຫ້ແຕ່ລະຄອບລະຄົວ ແຕ່ລະຄົນກັບທີມງານພີ່ນ້ອງເນາະ. ຂໍຂອບບຸນຂອບຄຸນຫຼາຍໆ ສາທຸ. ໂອເຄເນາະພີ່ນ້ອງ ດຽວເຮົາໄປຮັບໄປຟັງເລື່ອງລາວບັນຍາກາດກັນເລີຍເນາະພີ່ນ້ອງເນາະ. ໄປຟັງເລື່ອງລາວກັນເລີຍ. ເອົາ ພີ່ນ້ອງເນາະ ຕອນນີ້ກະລົດຫີນລົດຊາຍເພິ່ນມາແລ້ວພີ່ນ້ອງເນາະ. ກະວ່າຊິເຂົ້າທາງອັນນັ້ນພີ່ນ້ອງເນາະ ວ່າຊິເຂົ້າທາງເຮືອນ ແຕ່ວ່າມັນຄາເຮືອນພີ່ນ້ອງ ຫ້ອງນ້ຳມັນຢູ່ລຸ່ມເດ້ ກໍຕ້ອງເຂົ້າທາງເວັ້ນພີ່ນ້ອງເນາະ. ມີທາງເວັ້ນພີ່ນ້ອງເອີຍ ໃຫ້ເພິ່ນມາທາງເວັ້ນ ເຂົ້າລັດປ່າລັດດົງພີ້ແຫຼະໄປເນາະ. ນີ້ເດ້ພີ່ນ້ອງເອີຍ ເອົາຫີນກັບຊາຍມາກ່ອນ ເພາະວ່າມັນໜັກພີ່ນ້ອງເນາະ. ຊິເອົາມາປົກບລັອກປົກແບັກ ມັນກໍລົດນ້ອຍເດ້ ມັນບໍ່ແມ່ນລົດໃຫຍ່ພີ່ນ້ອງເອີຍ. ມາແລ້ວ ມາແລ້ວພີ່ນ້ອງ. ໂອ້ ລົດຕະຫຼາດນ້ອຍເບິດເນາະ ເບິດຄັກເບິດແນ່. ໄປເລີຍ ໄປເລີຍພີ່ນ້ອງເອີຍ ໄປໂບກທາງເພິ່ນ ລັດປ່າລັດດົງໄປ ເພາະວ່າມັນຢູ່ໃກ້ສວນພີ່ນ້ອງເນາະ ຕ້ອງຖອກຢູ່ໃກ້ສວນ. ຖ້າວ່າຊິຖອກຢູ່ຕໍ່ໜ້າເຮືອນມັນກະເກະກະພີ່ນ້ອງເອີຍ ກໍເລີຍຕັດສິນໃຈອອກປັນຫາທາງນີ້ເອົາພີ່ນ້ອງເນາະ. ອອກເຂົ້າມາທາງພີ້ແຫຼະ ສະດວກສະບາຍດີ ທາງກະບໍ່ຍາກປານໃດດອກພີ່ນ້ອງເອີຍ. ທາງໄປເຮືອນນ້ອງໄກ່ທອງເພິ່ນພີ່ນ້ອງເນາະ. ເອົາຫົວຫຼືເອົາກົ້ນເຂົ້າ? ໄປເລີຍ ໄປເລີຍ. ເອີ ພີ່ນ້ອງເອີຍເນາະ ໂອ້ ເດັກນ້ອຍເພິ່ນມາເບິ່ງລົດ. ອອກໄປເດີ ລະວັງລົດຢຽບເດ້. ຢ່າໄປ ຢ່າໄປ. ຫຼີກ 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 ຫຼີກລົດ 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 ຍ່າງເຂົ້າໄປປ່າພຸ້ນ ໄປ ຢ່າໄປ. ໂອ້ ບຸປ່າບຸຄາຍມາພີ່ນ້ອງເນາະ ດັງແອກມາ. ເຮີ້ຍ ຕອນນີ້ກຳລັງກຽມໄວ້ຫີນຊາຍພີ່ນ້ອງເນາະ ກຽມໄວ້ຫີນຊາຍ. ເອົ້າ ສະບາຍດີທາງນີ້ ສະບາຍດີ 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 ສະບາຍດີ. ໂອ້ ເບິ່ງ ເບິ່ງ ບ່ອນນີ້ເນາະ ໂດຍ ດິນ ຊິເທົ່າຢູ່ໃສ ດິນຢູ່ນີ້ບໍ່? ເບິ່ງເດີ ເບິ່ງເດີ ຢູ່ນີ້ເນາະ ຢູ່ນີ້ກໍໄດ້ ນີ້ ນີ້ ຢູ່ນີ້ ບ່ອນນີ້ ບ່ອນເຮົາຂຸດຂຸມບ່ອນນີ້. ບໍ່ເປັນຫຍັງ ຊົ່ວຄາວຊື່ໆ ບໍ່ເປັນຫຍັງດອກ ບ່ອນນີ້ກໍໄດ້ນີ້ ກໍບໍ່ໃຫ້ດອກ ອັນນີ້ກໍໄດ້ ບໍ່ ບ່ອນມັນຖ່າຍງ່າຍ ຢ້ານຕໍ່ນີ້ ກິນມາພີ້ກໍໄດ້ ຢູ່ຫັ້ນລະ ຕໍ່ບ່ອນນີ້ກໍໄດ້ ບ່ອນນີ້ມັນຄາ ມີຕໍ່ຕິແຖວນີ້ເນາະ ຕໍ່ເນາະ ໄປພຸ້ນບໍ່? ຖອກບ່ອນນີ້ກໍດີຄືກັນ. ບໍ່ ນີ້ ນີ້ ບ່ອນນີ້ ບໍ່ ເຂົາລົງພີ້ ເຂົາຊິຍາກເນາະ ເຂົາຊິຍາກຂຸດອີກເນາະ ເຂົາລົງພີ້ ຍາກຂຸດ ມັນຊິຍາກຂຸດ. ນີ້ ລົງບ່ອນນີ້ລະ ບໍ່ ບ່ອນນີ້ໄດ້ບໍ່? ບ່ອນນີ້ມັນແປນ ບ້ານມັນແປນນະ ບ່ອນນັ້ນຢ່າເອົາໄວ້ຂຸດ ຂຸດຫ້ອງນ້ຳມັນຍາກ ຢູ່ນີ້ ໂຕນີ້ບ່ອນຂຸດ ຢູ່ນີ້ຫ້ອງນ້ຳໂລດ ນີ້ບ່ອນແປນກໍໄດ້ ແປນຂະໜາດໜ້ອຍໜຶ່ງເນາະ ມັນຫົກໂພດ ສວນຍາກເດ້ ສວນຍາກ ສວນ ໂອເຄ ໂອເຄ ນີ້ແຫຼະ ນີ້ແປນໄດ້. ເອົາປອກແປກ ປອກແປກ ທຳໄມບໍ່ຕໍ່ ບໍ່ຕອນນັ້ນມາໄປເບິ່ງແດ່ ບໍ່ແມ່ນ ບໍ່ຈັກດອກ ຕໍ່ເດ້ ຕໍ່ບໍ່ ເພິ່ນວ່າ ໂອ້ ປອງຫຍັງນະ ຢ້ານຢຽບເດ້ ປອງຫັ້ນນະ ປອງຫຍັງວະ ແຕກຕຸ່ມເດ້ຫະ. ໂອ້ ບຸນແຕ່ບໍ່ຢຽບ ເກືອບຢຽບເວີຍ. ມາຈາກຕົວນີ້ ເດວິດວ່າຊິເຂົ້າໄປພຸ້ນມັນຕັນເບິດພີ່ນ້ອງ ທຸກສິ່ງທຸກຢ່າງຕັນເບິດເລີຍ ຮົ້ວກໍຕັນ ໄມ້ກໍຕັນພີ່ນ້ອງເນາະ ຖອກໃສ່ກໍບໍ່ໄດ້ ຫຼືເຈົ້າຊິຮຸບເອົາບໍ່? ຮຸບເອົາເທື່ອລະໜ້ອຍ ພົກໃສ່ເສື້ອ ພົກໃສ່ເສື້ອເອົາ ເອົາເທື່ອລະໜ້ອຍ. ເອົ້າ ແມ່ນຫຍັງອັນນີ້? ໂອ້ຍ ຕື່ນເດ້ ໂອ້ ໝວກ ໂອ້ຍ. ລຸ້ນນີ້ຍົກດ້າມໄດ໋ລຸ້ນນີ້ ຄືລົດດ້າມເນາະ ໃສ່ດ້າມເຈະເດ້ ເພິ່ນແຕ່ງໃສ່ ສະບາຍເດ້ ສະດວກສະບາຍດີກວ່າສວນ ບໍ່ງ່າຍເດ້ ສວນດອນໃສ່ສວນເຂົາວ່າ ງ່າຍເດ້ ຊິໄປເອົາສວນໂທ້ເບິດມື້ ເບິດມື້ ເພື່ອຊິແລ້ວ ບໍ່ທັນກິນ ເພິ່ນສະຫຼາດ ຖອຍ ອົດຖອຍອີກ ຖອຍໜ້ອຍດຽວ. ບໍ່ຄິດວ່າຊິເອົາສຸດ ທ່ານນີ້ຫາສວນແລ້ວ ທ່ານນີ້ໃຊ້ສວນ ຫາສວນ ຫາສວນແລ້ວ ບໍ່ຈັກ ຫາສວນ ອັນນັ້ນ ຕາຍ ດິນຕາຍ ນຳໄປອອກແລ້ວ ໄປນຳກັນ ຕໍ່ກັນແລ້ວແຫຼະ ຕໍ່ກັນ. ຫຼືວ່າຊິເອົາບ່ອນນີ້ບໍ່ສາວ? ໃຊ່ ເອົາໄວ້ຢູ່ນີ້ບໍ່? ໂອ້ ຈັ່ງໃດ ກັນກໍໄດ້. ປັນກັນໄດ້ບໍ່? ເອົາ ລະບະຢູ່ພຸ້ນ ແລ້ວແຕ່ ແລງ. ມັນຫົກບໍ່ນີ້? ເອີ ຫົກແຕ່ ເອີ ໄວ້ນີ້ກໍໄດ້. ໂອ້ ລົງໄວ້ນີ້ ໄວ້ນີ້ກໍໄດ້. ເອົາລົງ ລົງໄວ້ນີ້ ມັນຈະບໍ່ໄກກັນ. ໄປ ໂອ້ ເຫຼັກບາດເດ້. ເອີ ມາຍັງນະ ມາເຫຼັກ ເອົາ ເອົາໄວ້ລະ ເອົາໄວ້. ມັນຫົກນຳບໍ່? ປອງອັນຫ້າມຈູດເດີ ຊຸມເຈົ້າຢ່າໄປຈູດເດີ ແຕກຕຸ່ມໃສ່ຫົວເດ້. ມັນນີ້ແຫຼະ. ຈະສະແກນ ມັນຈະເອົາສະແກນນີ້ເດີ. ຢຸດ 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 ໃກ້ແລ້ວ ໃກ້ແລ້ວ. ໄປອີກບໍ່? ໄປອີກ ໄປອີກກໍໄດ້. ໄປໜ້ອຍໜຶ່ງ ໄປອີກໜ້ອຍໜຶ່ງ. ດຳລົງແລ້ວ ແກ້ເຊືອກ. ຊາຍລົງບໍ່ເບິດ ບໍ່ຄືຫີນເດ້ ຕ້ອງໄດ້ສ່ວນອີກໜ້ອຍໜຶ່ງ. ເອົ້າ ລຽນແຖວເປັນຕາດຽດຢູ່ນີ້ ລຽນແຖວຄັກກະ ຫົວພຽງຫົວເລີຍ. ຂ້ຽວຫຍັງຫັ້ນນະ? ກິນຫຍັງຫັ້ນນະ? ກິນເຂົ້າ. ຫ້ວຍ ຄືຊິມາກິນງ່າຍແທ້ ກິນຕ່າງແລ່ນເລີຍ. ໃຄບໍ່ຄ້ອງຕິບເຂົ້າໄປນຳເນາະ ຄ້ອງຄໍຕິບເຂົ້າໄວ້ໃຫ້ຄັກ ຈ້ຳໝາກຫີນໝາກດິນໄປນຳ ຈ້ຳຂີ້ດິນຂີ້ຫີນໄປນຳ. ໂອ້ຍ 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 ສະຫຼຸດໄປກ່ອນ. ຂຶ້ນໄປໄໝ? ຄືໄປຢູ່ດ້າມມັນນະ ໃຫ້ມັນຍົກລົງ ຖອກອ້າລົງ ຢ້ານຕົກ. ເອີ. ແມ່ນຈິກໆໆໆ ບາດເນາະ ພີ່ນ້ອງ ຖືວ່າພາລະກິດ ເພິ່ນມາສົ່ງແຕ່ຫີນກັບຊາຍກ່ອນເນາະ. ແມ່ນ ແລ້ວກໍຈຳນວນນີ້ເພິ່ນມາສົ່ງອີກ ເພິ່ນວ່າມັນຊິມາສົ່ງອີກທີຫຼັງ ແລ້ວກໍບ່າວນ້ອຍຊິຈ່າຍບາດດຽວເລີຍ ຈ່າຍແລ້ວເລີຍວ່າຊັ້ນ ເປັນຈຳນວນຢູ່ 9 ລ້ານກັບ 40 ພັນເນາະ. ແມ່ນ. ໂອເຄ ພີ່ນ້ອງ 9 ລ້ານ ພວກອາດຈະມີຫີນຊາຍ ທໍ່ ຝາປິດ ດິນບລັອກເນາະ ກະຊິມີຫຍັງອັນນີ້ ທໍ່ PC ວົງກົບ ຄົບວົງຈອນເລີຍເນາະ. ແມ່ນ. ກະລວມເລີຍພີ່ນ້ອງ ເປັນ 9 ລ້ານ 40 ພັນກີບ. ໂອເຄ ພີ່ນ້ອງ ກະຊິຈ່າຍເພິ່ນເລີຍ. ໂອເຄ ຕອນນີ້ກະໃຫ້ເພິ່ນນັບກ່ອນພີ່ນ້ອງເນາະ. 2 ລ້ານ 9 ລ້ານຄົບບໍ່? ເຫຼືອ 40 ພັນບາດນີ້ເນາະ. ແມ່ນ. ໂອເຄ 40 ພັນ. 10 ພັນນີ້ ບໍ່ມີ 10 ພັນບໍ່? ແມ່ນ. ໂອເຄ ບໍ່ເປັນຫຍັງ ດຽວໃຫ້ໄປເລີຍ 10 ພັນກໍໄດ້. ໂດຍ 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 ໂອເຄເນາະພີ່ນ້ອງເນາະ ຖືວ່າຈ່າຍແລ້ວ ເພິ່ນບໍ່ມີເງິນທອນ 10 ພັນ ໃຫ້ເພິ່ນໄປເລີຍ 10 ພັນກີບ 10,000 ກີບພີ່ນ້ອງເນາະ. ອັນນີ້ແຫຼະພີ່ນ້ອງເອີຍ ເພິ່ນກໍຊິມາສົ່ງອີກ ທະຍອຍ ທະຍອຍ ບໍ່ວ່າຊິເປັນບລັອກ ເປັນທໍ່ພີ່ນ້ອງເອີຍ ເປັນວົງກົບເນາະ ເພິ່ນຊິມາສົ່ງອີກພີ່ນ້ອງ. ໄປໄດ້ເດັກໆ ພີ່ນ້ອງ ໃນທີ່ສຸດກະພາລະກິດຫີນກັບຊາຍກະຄັ້ງແລກ ຖ້ຽວແລກເນາະພີ່ນ້ອງ ກະຖືວ່າສຳເລັດພາລະກິດແລ້ວພີ່ນ້ອງ ເຫຼືອແຕ່ພວກບລັອກບໍ່ ເປັນທໍ່ ເປັນວົງກົບເນາະ ກະສົ່ງມານຳຫຼັງພີ່ນ້ອງ. ຕອນນີ້ກະຈ່າຍເງິນເພິ່ນເບິດເປັນທີ່ຮຽບຮ້ອຍເນາະ ຈັ່ງໃດກໍຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນເນາະ ຮ່ວມໄດ້ ຮ່ວມໄມ້ຮ່ວມມືກັນພີ່ນ້ອງ ເພິ່ນກໍໄດ້ຝາກຄົນລະເລັກຄົນລະນ້ອຍ ກາຍເປັນຫຼາຍພີ່ນ້ອງເນາະ. ເອົາ ໃຫ້ຊຸມເຈົ້າຝາກຂອບບຸນຂອບຄຸນເດີ ເບິດສູ່ຄູ່ສູ່ຄົນ ໃຫ້ຜູ້ໃຫຍ່ໃຈດີ. ຂອບຄຸນເດີ ຜູ້ໃຫຍ່ໃຈດີທັງຫຼາຍເດີ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີເດີ ໃຫ້ຢູ່ດີມີແຮງເດີ ທີ່ຊ່ວຍລູກຊ່ວຍຫຼານເດີ ກະດີໃຈຫຼາຍໆເດີ ສາທຸເດີ ສາທຸເນາະ ສາທຸ ໃຫ້ເພິ່ນທີ່ພໍ່ໃຫຍ່ໃຈດີ ທີ່ມາພາກໃຫ້ລູກໃຫ້ຫຼານ ແລະກະຄວາມເຈັບເພິ່ນບໍ່ໃຫ້ໄດ້ ຄວາມໄຂ້ເພິ່ນບໍ່ໃຫ້ມີ ໄດ້ຕໍ່ໜ້ານີ້ໃນຄອບຄົວເຮືອນຊານເພິ່ນໃຫ້ດີຂຶ້ນມາ ຂຶ້ນຍົງໆ ບໍ່ໃຫ້ລົງຈັກບາດ ບໍ່ໃຫ້ຂາດສະຕາງ ເພິ່ນໄດ້ມາໂພດໃຫ້ແລ້ວ ໄດ້ມາອີດູຕົນຊາດມະນຸດມະນາເນາະ ໄດ້ວ່າຄວາມວ່າເພິ່ນມາຊ່ວຍເຫຼືອ ທີ່ວ່າພໍ່ແມ່ຢູ່ຕ່າງປະເທດ ຫຼືຢູ່ແຕ່ລະປະເທດເນາະ ເພິ່ນວ່າຂໍໃຫ້ເຂັ້ມແຂງຂຶ້ນໄປ ໄດ້ວ່າປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສາທຸ ເພິ່ນວ່າໃຫ້ຢູ່ດີມີແຮງເດີ ສາທຸ ສາທຸ ສາທຸ. ພີ່ນ້ອງເນາະ ບາດນີ້ກິນເຂົ້າກິນນ້ຳກັນເບິດລະບໍ່? ໂດຍ ໂດຍ ເຊົ້າໄດ້ກິນຜັກ ເຊົ້າໄດ້ກິນຜັກ ໂດຍ ມີແຕ່ພຸ້ນແຫຼະ ບັດແລ້ວກະ ອັນນັ້ນ ບັດອຸປະກອນມາຄົບແລ້ວກະເນາະ ຊຸມເຈົ້າກໍ ໂດຍ ຊ່ອຍວຽກຊ່ອຍງານເພິ່ນ ກະວ່າ ຖ້າວ່າມີອັນງົບພີ່ນ້ອງເນາະ ຕອນນີ້ກະຖືວ່າງົບທາງບ່າວນ້ອຍເບິດ ເຫຼືອຂາດແຕ່ສັງກະສີກັບຄ່າຊ່າງເນາະ ຍັງບໍ່ມີພີ່ນ້ອງ ຂາດຄ່າຊ່າງກັບສັງກະສີຍັງບໍ່ມີ ໂດຍ ຖ້າວ່າເພິ່ນລຸງເພິ່ນເຮັດເປັນ ຍັງວ່າເຮັດເອງ ເຈົ້າເຮັດເປັນຢູ່ບໍ່? ຮະ? ມີ ຄັນບ້ານມີຄົນເຮັດຢູ່ດອກ. ບໍ່ ໝາຍເຖິງຂ້ອຍຖາມເຈົ້າເຮັດເປັນຢູ່ບໍ່? ເປັນຢູ່ ຄັນເຮັດ ໂດຍ ເປັນ. ເປັນຢູ່ບໍ່? ໂດຍ. ເອົ້າ ກໍດີແລ້ວ ເຂົາວ່າເຈົ້າເປັນ ໂດຍ. ເຈົ້າຊິບໍ່ໄດ້ຈ້າງຊ່າງ ເຮັດຫ້ອງນ້ຳ ເຈົ້າເຄີຍເຮັດບໍ່? ມີໝູ່ຂ້ອຍ ແຕ່ວ່າຂ້ອຍນີ້ບໍ່ໄດ້ເຄີຍເຮັດ. ກໍຂ້ອຍຖາມເຈົ້າ ຂ້ອຍບໍ່ໄດ້ຖາມເຈົ້າ. ໂອ້ ເຈົ້າເຮັດບໍ່ເປັນເນາະ. ບໍ່ເປັນ. ໂອເຄຊະ ຖືວ່າບໍ່ເປັນ ວ່າງ່າຍຊະເນາະ. ມີແຕ່ວ່າຂາດຄ່າຊ່າງພີ່ນ້ອງ ຂາດຄ່າຊ່າງກັບສັງກະສີ ກາຍຫັ້ນ ຊື້ແລ້ວບໍ່ແລ້ວພີ່ນ້ອງເນາະ ບໍ່ວ່າຊິເປັນຫີນຊາຍ ບລັອກເພິ່ນມາສົ່ງນຳຫຼັງພີ່ນ້ອງເອີຍເນາະ. ຈະໄດ້ດີໃຈບໍ່? ດີໃຈ. ດີໃຈຫຼາຍເນາະ. ດີໃຈຫຼາຍໆ ໄດ້ຊ່ຳນີ້ຈົນວ່າ ແມ່ນໆ ຊ່ຳບຸນທຸນຫົວເດ້. ໂອ້ ແມ່ນແລ້ວ ແມ່ນແລ້ວ ເພາະວ່າເນາະ ບໍ່ເຄີຍໄດ້ ບໍ່ເຄີຍມີ. ບໍ່ເຄີຍໄດ້ເຄີຍມີຫ້ອງນ້ຳ. ໂດຍ. ຢາງຕໍ່ ຮະ? ຢາງ ຢາງຫຍັງ? ຢາງມັນຂາດ. ຢາງຂາດ. ມັດຜົມຢາງຂາດ. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ. ປ່ອຍມັນໂລດ ຢາງຂາດບໍ່ເປັນຫຍັງ. ວ້າ ຜັກເກີດໄວເນາະ. ໂດຍ. ເກີດໄວເກີດວ່າອີ່ຫຼີພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ກະພຸ້ນແຫຼະ ໃຫ້ທາງປ້າທາງລຸງເພິ່ນໄປພັກຜ່ອນ ເຮັດວຽກເຮັດງານຕໍ່ ທາງເດັກໆເພິ່ນກະມີວຽກມີງານຕໍ່ກະເຮັດ ຖ້າວ່າບໍ່ມີກະບໍ່ເປັນຫຍັງພີ່ນ້ອງເນາະ. ໄດ້ເຮັດຫົດຜັກຫົດຫຍ້ານີ້ແຫຼະເພິ່ນກະ. ຢ່າແຫຼະ ບໍ່ຫົດກະຢ່າ ເພາະວ່າມັນກາງເວັນ. ໂດຍ. ມັນຊິຕາຍຕາກແດດເນາະ. ໂດຍ. ໄປ ໄປ ໂດຍ ເລີກພາລະກິດພີ່ນ້ອງ ເລີກພາລະກິດພີ່ນ້ອງເອີຍ. ປາໂທ້ ດິນຊາຍ ບ່ອນນີ້ແຫຼະພີ່ນ້ອງ ເຮັດບ່ອນນີ້ມັນຈະເໝາະ ເພາະວ່າມັນຢູ່ລຸ່ມເດ້. ຖ້າເຮົາເຮັດຢູ່ພີ້ມັນຊິໃກ້ ມັນຊິເປື້ອນ. ໂດຍ. ຖ້າເຮັດເຮືອນໃກ້ເຮືອນມັນເປື້ອນເຮືອນ. ໂດຍ. ປະມານນັ້ນ ເຮັດຢູ່ລຸ່ມພີ້ລະ ຖືກຕ້ອງລະ. ເຮັດໃກ້ເຮືອນບໍ່ໄດ້ພີ່ນ້ອງເອີຍ ເຮັດຢູ່ນີ້ກໍໃກ້ນ້ຳສ້າງ ນ້ຳສ້າງເປື້ອນອີກ. ອໍ ໂທ້ ພາລະກິດພີ່ນ້ອງເອີຍ ບາດນີ້. ຊ່າງເພິ່ນຍັງອັນນັ້ນເດ້ພີ່ນ້ອງ ໄປເຮັດຫ້ອງນ້ຳ ມື້ອື່ນມື້ຮືພີ່ນ້ອງກໍຂຶ້ນບ້ານເນາະ ຂຶ້ນບ້ານ ຂຶ້ນບ້ານນ້ອງກັນຍາເພິ່ນເນາະ. ມື້ນີ້ກໍເປັນມື້ວັນພຸດພີ່ນ້ອງເອີຍ ມື້ອື່ນກໍເປັນວັນພະຫັດ ມື້ຮືເປັນວັນສຸກ. ມື້ຮືພີ່ນ້ອງ ອີກສອງມື້ຂຶ້ນເຮືອນນ້ອງກັນຍາເພິ່ນເນາະ. ເພື່ອຂຶ້ນເຮືອນກະອຸປະກອນອາດຊິແລ້ວພີ່ນ້ອງເນາະ ອຸປະກອນອາດຊິມາຄົບຖ້ວນວ່າຊັ້ນຊະພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ຖືວ່າໂອເຄພີ່ນ້ອງເອີຍ ບາດນີ້ເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.